ຟັງສຽງນຳກັນ. ເວົ້າໃຫ້ຟັງແດ່ ໃຫ້ລຸງນ້ອຍເວົ້າໄດ້ກໍ? ເວົ້າບໍ່ເປັນ. ເວົ້າບໍ່ເປັນ. ເຮັດເອງເດ້ນີ້ ເຮັດເອງ. ນີ້ນະ ອາດຈະຮົກໜ້ອຍໜຶ່ງເນາະ ແຕ່ວ່າບໍ່ເປັນຫຍັງເດີ ບໍ່ຕ້ອງເປັນຫ່ວງເດີ ເພິ່ນກໍເກັບຄືເກົ່າ. ສະບາຍດີ ສະບາຍດີ FC ທຸກໆຄົນເດີ. ມື້ນີ້ເປັນມື້ວັນທີ 18 ຕົງກັບແຮມ 14 ຄ່ຳ ເດືອນ 9 ເດືອນ 9 ລາວ ແຕ່ວ່າເປັນເດືອນ 8 ສາກົນ. ສຳລັບມື້ນີ້ເນາະ ເປັນມື້ ໂອ້ ຈັບຄັນຮົ່ມ ເພາະວ່າ ດຽວເບິ່ງຂ້າງນອກກ່ອນ ເບິ່ງບັນຍາກາດຂ້າງນອກ. ອັນນີ້ຝົນຕົກ. ມື້ນີ້ເປັນມື້ວັນສິນເດີ ວັນສິນ 14 ຄ່ຳ ແຕ່ວ່າເປັນກົງກັບບຸນຫໍ່ເຂົ້າ ຫໍ່ເຂົ້າປະດັບດິນ ຫຼືວ່າຫໍ່ເຂົ້ານ້ອຍ ຫໍ່ເຂົ້ານ້ອຍແມ່ນບໍ່? ແມ່ນເນາະ ກໍເລີຍຊິໄປໃສ່ບາດ. ປົກກະຕິຊຸດຢູ່ບ້ານກໍເປັນຈັ່ງຊີ້ແຫຼະ ຈັ່ງຊີ້ ຄົນແບບນີ້. ດຽວຊິພາໄປເບິ່ງບັນຍາກາດໃສ່ບາດບຸນເຂົ້າ ຫໍ່ເຂົ້າປະດັບດິນນຳກັນເດີ ໄປເອົາບຸນນຳກັນເດີ ຂໍໃຫ້ທຸກໆຄົນຈົ່ງໄດ້ບຸນນຳກັນເບີດທຸກຄົນເດີ ສາທຸ. ກ່ອນຊິໄປຊົມຄລິບນີ້ ຢ່າລືມກົດ Subscribe ຫຼືວ່າກົດກະດິ່ງ ເພື່ອຮັບຮູ້ຄລິບໃໝ່ໆ ທີ່ວ່າແສງກະວິນໂພສລົງເດີ. ບັນຍາກາດຕອນນີ້ຝົນຕົກ ກຳລັງອອກບ້ານ. ອັນນີ້ແມ່ນບ້ານເມືອງນ້ອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນເດີ. ບ້ານເມືອງນ້ອຍນີ້ມີສາມວັດ ມີວັດຫຼາຍໆ ໄປບໍ່ຄ່ອຍ ແຕ່ກະຄົນຫຼາຍຢູ່ ຄົນຫຼາຍທຸກວັດ. ແຕ່ລະສິນແຕ່ລະບຸນນີ້ແມ່ນ 10 ໂມງແລ້ວ ເທື່ອຊິແລ້ວ 10 ໂມງ 11 ໂມງ ໄປແລ້ວຕອນນີ້. ໄປ ໄປເອົາບຸນນຳກັນເດີ. ນີ້ເຂດບ້ານເມືອງນ້ອຍຊຽງດາ. ຢາກໃຫ້ໄປເບິ່ງນຳກັນວ່າ ໄທບ້ານເມືອງນ້ອຍເປັນຊີ້ເບິດທຸກຄົນບໍ່ ຫຼືເປັນຈັ່ງຊີ້ຄົນດຽວ ເປັນຈັ່ງຊີ້ຄົນດຽວບໍ່. ທີ່ຈິງໄທເມືອງນ້ອຍງາມເບິດທຸກຄົນເດ້. ມີສາມວັດ ເຮົາຊິໄປວັດທີໜຶ່ງ ວັດໃຫຍ່ ຢູ່ໃກ້ກັບເຮືອນແມ່ຕູ້ ແຕ່ວ່າໃຫ້ພໍ່ກັບແມ່ໄປວັດນັ້ນ ແບ່ງກັນໄປ. ໃນເຮືອນມີຫ້າຄົນ ແບ່ງກັນໄປຄົນລະວັດ. ນີ້ ວັດໃຫຍ່ສີຊົມພູ ຫຼືວ່າວັດສັງລິນເດີ ບ້ານເມືອງນ້ອຍ. ບ້ານນີ້ບໍ່ມີບ່ອນທ່ອງທ່ຽວ ແຕ່ວ່າມີໂຮງຮຽນກົດໝາຍ ມີສານປະຊາຊົນ. ເປັນບ້ານທີ່ຢູ່ ບໍ່ແມ່ນຢູ່ໃຈກາງເນາະ ຢູ່ຂອບເມືອງໄຊເສດຖາ ທີ່ວ່າເປັນຊານເມືອງກໍວ່າແມ່ນ ຫຼືວ່າເປັນບ້ານນອກກໍວ່າແມ່ນ. ໄປເບິ່ງໄທເມືອງນ້ອຍ ເວົ້າຄືກັນເບິດບໍ່ເນາະ ເບິ່ງນຳກັນ. ຄລິບນີ້ສຳລັບແຟນເພງພິເສດເດີນີ້ເດີ ຜູ້ໃດທີ່ວ່າຢາກຮູ້ເລື່ອງ ຫຼືວ່າຢາກຮູ້ບ້ານ ຢາກເຫັນບ້ານແສງລະວີ. ແມ່ຮອດວັດແລ້ວເດີ. ວັດນີ້ກຳລັງສ້າງໃໝ່ ທີ່ຈິງກໍບໍ່ທັນແລ້ວດອກ. ຜູ້ໃດທີ່ວ່າຢາກເຮັດບຸນ ຢາກສ້າງວັດ ກໍສາມາດມາຊ່ວຍກັນໄດ້ເດີ. ວັດຍັງບໍ່ທັນແລ້ວເທື່ອ ດຽວຊິໃຫ້ໄປເບິ່ງສະພາບວັດ ເພາະວ່າວັດມີຫຼາຍວັດບ້ານນີ້ ເພິ່ນກໍເລີຍແບບສ້າງບໍ່ທັນຫັ້ນນະ ແຕ່ວ່າແຮງຊັບໜ້ອຍ ທຶນບໍ່ຫຼາຍ ແລ້ວກໍເລີຍແບບເຮັດນານແລ້ວ. ຜູ້ໃດມີໃຈໃສ່ສັດທາຢາກສ້າງວັດ ຢາກເຮັດບຸນ ບຸນໃຫຍ່ໃດ ພະລາໃຫຍ່ ຜູ້ໃດຢາກສ້າງວັດເນາະ ກະຕິດຕໍ່ໄດ້ເນາະ ຕິດຕໍ່ແສງລະວີໄດ້ ຫຼືວ່າສາມາດມາເອງໄດ້ ບ້ານເມືອງນ້ອຍຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນເດີ. ໄປ ລົງໄປ. ວັດຍັງສ້າງບໍ່ທັນແລ້ວ. ສະພາບຕົວຈິງກັບອັນນັ້ນ ກັບຄວາມສິ່ງທີ່ເພິ່ນຄິດ ເພິ່ນຄິດວ່າຊິໃຫ້ຄົນຢູ່ທາງລຸ່ມນີ້ເດ້ ເພິ່ນຕຽມໂຕະຕຽມຕັ່ງໄວ້ ແຕ່ວ່າມັນບໍ່ຮຽບ ບັນຍາກາດ. ເປັນທາງຫຼັງ ເປັນທາງຫຼັງ. ຕອນນີ້ເຂົ້າມາຮອດໃນວັດແລ້ວເດີ ເດີ ເອົາເບິ່ງບັນຍາກາດກ່ອນ ເບິ່ງບັນຍາກາດກ່ອນ ແລ້ວມາສຳພາດຜູ້ສາວເບິ່ງໜ້ອຍ. ນີ້ຜູ້ສາວເດ້ນີ້ ຜູ້ສາວ ຜູ້ສາວເດ້ນີ້ ມັນຍ່າງບໍ່ຢູ່ກະໂປງກະໂປງ ຕຸ້ຍ ຕຸ້ຍ ເອົາ ເພື່ອຊິໄປວຽກ. ມາຟັງສຽງນຳກັນ ເວົ້າໃຫ້ຟັງແດ່ ໃຫ້ໜ້ອຍເວົ້າແດ່ເກາະ. ເວົ້າບໍ່ເປັນ ເວົ້າບໍ່ເປັນ. ອັນນີ້ແມ່ນວັດສ້າງລິນ ວັດສ້າງລິນ. ໄປຜູ້ບ່າວໂພກຕາ ບໍ່ໄດ້ເວົ້າໃສ່ ຜູ້ໃດ? ຜູ້ບ່າວໂພກຕາ ວ່າ ມາໄກເດ້. ດຽວໄປໃສ່ເຂົ້າພະກ່ອນ ມາກ່ອນອື່ນເບິດແມ່ນຕ້ອງໄປໃສ່ເຂົ້າພະ ບໍ່ ຫຼືວ່າບູຊາພະເນາະ ເພິ່ນເອີ້ນວ່າບູຊາພະ. ດຽວນຳໄປ. ເອົານ້ອງມາ. ເລືອກເຕັມເພື່ອນສະພາດີ ນຳພູເຂົາ ນຳເຂົ້າມາ ເປັນເລື່ອງຄອບຄົວ ເພິ່ນຈະມີຕັ້ງແຕ່ເດືອນໄປເປັນວັນທາເດືອນນັ້ນ 100,000 ກີບນະ ເພິ່ນວ່າ 20,000 ກີບ 20,000 ກີບເນາະ. ມີແຕ່ທາງໜ້າເດີ ມີແຕ່ທາງໜ້າເດີ ເພິ່ນຕ້ອນຮັບທາງໜ້າຄືກັນ ຢູ່ທາງໜ້າ ມີສຸລາເນາະ ເຂົາເປັນຄອບຄົວ ຫຼືວ່າລູກຫຼານ ອັນນີ້ ເຂົານີ້ ຕອນນີ້ຂັ້ນຕອນໃສ່ເຂົ້າພະ ຫຼືວ່າບູຊາພະແລ້ວແລ້ວ ອອກມາທາງນອກບາດນີ້ ຈັ່ງໃດ ໃສ່ເຂົ້າພະແລ້ວຫວາ ໃສ່ເຂົ້າພະແລ້ວຫວາ ໃສ່ແລ້ວ ໃສ່ແລ້ວ. ອມຍິ້ມຢູ່ຜູ້ສາວ ຕັ້ງໃຈເດີ ຕັ້ງໃຈເດີ ໄປຖ່າຍແມ່ສຸດາເລີຍ ຮະ ມີໃສ ອັນນີ້ແມ່ນວັດທີໜຶ່ງ ວັດທີໜຶ່ງເນາະ ວັດທີໜຶ່ງຂອງເມືອງນ້ອຍ ແຕ່ວ່າມີສາມວັດ ແຕ່ຊິວ່າຈັ່ງໃດ ຄັນນັບແຕ່ທາງບ້ານອັນໂນນຫວາຍ ແມ່ນວັດນີ້ເປັນວັດທີໜຶ່ງ ມີສາມວັດ. ວັດນີ້ກໍຍັງບໍ່ທັນໄດ້ແລ້ວຄັກປານໃດ ຫຼັງຄາກໍຍັງມຸງບໍ່ທັນໄດ້ເບິດເທື່ອ ແລະ ເພິ່ນຊິເຕີມແຕ່ງຫຼາຍໆຢ່າງ ກໍຍັງບໍ່ທັນມີງົບປະມານ ວ່າຊັ້ນຊະ. ຜູ້ໃດຢາກຊ່ອຍບູລະນະ ຫຼືວ່າສ້າງສາວັດກໍສາມາດມາໄດ້ເດີ ບ້ານເມືອງນ້ອຍເດີ ຜູ້ໃດຢາກເຮັດບຸນ ເປັນພາລະບຸນທີ່ໃຫຍ່ ບຸນທີ່ພາລະຫຼາຍ ສ້າງວັດເນາະ ກໍມາໄດ້ ບ້ານເມືອງນ້ອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນເດີ. ສາທຸ ສາເສນັງ ສາພັນທຸ ນາລິພັນ ມາລິການຸພາໂວ ລັດຕະນາກາຈຸຕິ ວະລິຕະວະ ສະເມຕາ ພັນຕາ ອະວິຈິຕາ ຈິຕາ ປະລິຕັງ ພະນະຕຸ ທັດສະເນ ກາເມ ຈາລຸເປ ສິລິຕິກາ ລັດຕະເຕ ຈັນທາລິເກ ວິມາເນ ທິເປ ລະເທ ຈັນທາເມ ຕະລຸວະນັງ ມະຫາເມ ເສນາ ປະທຸມເມ ອາຈານຕຸເທວາ ນານົງພິບານ ທ້າວຈາຕຸໂລກະບານທັງສີ່ ທັງນັ້ນນາງນ້ອຍເມກະລາ ນາງທໍລະນີ ອີສົນ ເພັງທອງ ອັນເປັນເຈົ້າວັດສຸທາ ຂໍອັນເຊີນຍັກຂາ ທັງສັດພະນາກທັງຫຼາຍ ອັນສະຖິດໃນນ້ຳ 16 ທີ່ຫົກ ກໍລາບພຽງ ອອກແຫ່ງສະຖານວັດວາອາຮາມ. ຕອນນີ້ກຳລັງໃສ່ບາດແລ້ວ ຄິວຍາວໆ ບໍ່ທັນໄດ້ໃສ່ເທື່ອດອກຂ້ອຍ ດຽວໃຫ້ມາເບິ່ງກ່ອນ. ຄົນບໍ່ຫຼາຍປານໃດ ເພາະວ່າຝົນຕົກ ເຊິ່ງວ່າເພິ່ນຊິຈັດຢູ່ຂ້າງນອກ ຕາມ ສິ່ງສັກສິດທັງຫຼາຍໄປປົກປັກຮັກສາ ຄຸ້ມຄອງເພິ່ນ ແລະ ຄອບຄົວຂອງເພິ່ນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ການງານການຄ້າການຂາຍຕ່າງໆ ກໍຂໍໃຫ້ຈະເລີນ ລ່ຳລວຍຮຸ່ງເຮືອງ ລ່ຳລວຍ ລ່ຳລວຍເທີ້ນ ສາທຸ ສາທຸ ສາ ປະຊາສຳພັນໃຫ້ພໍ່ແມ່ເພິ່ນໂຍມ 55 ປີ ຫຼືວ່າເປັນສັດທາລວມກັນໄດ້ ຂໍອະນຸໂມທະນາເປັນຮ່ວມ ຂໍອະນຸໂມທະນານຳເດີ ເພາະວ່າຈະໄດ້ ຝາກເຕືອນຢູ່ ພໍ່ແມ່ເພິ່ນໂຍມ ຢາກຊ່ວຍ ຊ່ວຍເປັນບຸນບອກ ຊ່ວຍເປັນບຸນບອກກໍດີເດີ ເປັນບຸນກໍດີ ເປັນບຸນກໍດີ ຢາກອະນຸໂມທະນາ ຂໍຫຼາຍບໍ່ວ່າເດີ ຂໍອະນຸໂມທະນາ ສາທຸ ສາທຸ ນຳພໍ່ແມ່ເພິ່ນໂຍມ ທີ່ໄດ້ມາໃນງານນີ້ ຂໍໃຫ້ຢູ່ດີມີແຮງ ເປັນຜູ້ທຸກຄົນ ທີ່ໄດ້ຂາຍໝານ ການງານການຄ້າການຂາຍຕ່າງໆ ຂໍໃຫ້ມີຄວາມສຸກຄວາມຈະເລີນ ຈົ່ງເຮືອງລ່ຳລວຍ ເປັນຜູ້ທຸກຄົນເດີ. ເຮັດເອງນີ້ ເຮັດເອງ. ຫໍ່ເຂົ້າຢູ່ໃນໃບຕອງ ເອີຍ ໃບຕອງ ໃບບົວ. ສ່ວນຫຼາຍແມ່ນເຂົາເຈົ້າຊິໃສ່ໃບບົວເນາະ ຄືຢູ່ບ້ານ ຢູ່ເຂດເມືອງໄຊເສດຖານີ້ ມັນຊິມີບຶງ ມີໃບບົວຫຼາຍ ແລ້ວເຂົາເຈົ້າເອົາໃບບົວມາເຮັດ ແລ້ວກະເອົາໃບຕອງຫໍ່ຢູ່ຂ້າງໃນ. ເຂດເມືອງໄຊເສດຖາມີໃບບົວຢູ່ບຶງ ບຶງທາດຫຼວງ ແລ້ວກະບຶງທາງດົງຄຳຊ້າງ ເຂົາເຈົ້າໄປເອົາມາຂາຍ. ແຕ່ວ່າເຂດບ້ານອື່ນແມ່ນເຂົາເຈົ້າຊິເອົາໃບຕອງ ຫຼືວ່າເອົາທີ່ແບບສະດວກຫັ້ນແຫຼະເນາະ ແລ້ວແຕ່ບຸກຄົນທີ່ວ່າເຂົາເຈົ້າຊິໃສ່. ແຕ່ເຂດນີ້ກໍຄືເຂົາເຈົ້າໃສ່ໃບບົວ ເປັນເອກະລັກຂອງເຂດເມືອງໄຊເສດຖາ ຫຼືວ່າເມືອງນ້ອຍຊຽງດາ ໂນນຫວາຍ ດົງຄຳຊ້າງນີ້ລະ ເຂົາເຈົ້າຊິໃສ່ແບບນີ້. ອັນນີ້ແມ່ນເອີ້ນວ່າບຸນຫໍ່ເຂົ້າປະດັບດິນເດີເນາະ. ມີທີ່ມາ ເພິ່ນເຮັດ ເອີ້ນວ່າບຸນໄຮ່ ກັບໄປແລ້ວ ໄກ່ນີ້ມີບໍ່? ມີບໍ່ຢູ່ໄກ່? ວັນນີ້ຊິຢາດນ້ຳ ເພິ່ນເອີ້ນວ່າບຸນຫໍ່ເຂົ້າເນາະ ບຸນຫໍ່ເຂົ້ານ້ອຍ ຫໍ່ເຂົ້າປະດັບດິນ ແມ່ນອຸທິດສ່ວນບຸນສ່ວນກຸສົນໃຫ້ຜູ້ທີ່ໄດ້ລ່ວງລັບໄປແລ້ວ ຫຼືວ່າທີ່ຕິວມາບໍ່ທັນຈົບ ຜູ້ທີ່ລ່ວງລັບ ຫຼືວ່າເປດ ຫຼືວ່າຜີທີ່ບໍ່ມີຍາດຕິພີ່ນ້ອງ ເຮັດບຸນໃຫ້ເຂົາເຈົ້າ ໃຫ້ແບບວ່າໄດ້ກິນ. 3 ໂມງເຊົ້າເຂົາເຈົ້າຊິເອົາຫໍ່ເຂົ້າມາຢາຍຢູ່ວັດ ແລ້ວກະຢາດນ້ຳອຸທິດບຸນກຸສົນ 3 ໂມງເຊົ້າເດ້. ແລ້ວກະຫຼັງຈາກນັ້ນແລ້ວກະເຂົາເຈົ້າກະເມືອກຽມເຄື່ອງມາໃສ່ບາດ. ອັນນີ້ແມ່ນຊິຢາດນ້ຳ. ສຳລັບແສງລາວີນີ້ແມ່ນຖືແບບນີ້ເນາະ ກໍຄືເຮັດເປັນສອງສ່ວນ ຄືສ່ວນໜຶ່ງເຮັດອຸທິດສ່ວນບຸນສ່ວນກຸສົນໃຫ້ຍາດຕິພີ່ນ້ອງທີ່ວ່າໄດ້ລ່ວງລັບໄປ ແລະ ອີກສ່ວນໜຶ່ງຜູ້ທີ່ບໍ່ມີຍາດພີ່ນ້ອງ ໃຫ້ແບບເຈົ້າກຳນາຍເວນ. ຜູ້ທີ່ວ່າເພິ່ນຟ້າວໄປວຽກ ເພິ່ນກະຢາດກ່ອນ ແລ້ວກະກາບກ່ອນ. ຄືເຮົາບໍ່ຟ້າວ ບໍ່ຟ້າວ ບໍ່ຟັງ ເຮົາກະລໍຖ້າໃຫ້ເພິ່ນເທດ ຢາດນ້ຳ ໃສ່ຂະໜົມ ໃສ່ເຂົ້າ ປົກກະຕິບຸນຫໍ່ເຂົ້ານີ້ຝົນຊິບໍ່ຕົກ ແຕ່ວ່າມັນຕົກໃນຕອນບຸນເຂົ້າພັນສາ. ແຕ່ວ່າປີນີ້ມັນປ່ຽນໄປເບິດເລີຍ ປ່ຽນແປງຫຼາຍຢ່າງ ດິນຟ້າອາກາດ. ປະເພນີນີ້ນະ ອາດຈະຮົກໜ້ອຍໜຶ່ງເນາະ ແຕ່ວ່າບໍ່ເປັນຫຍັງເດີ ບໍ່ຕ້ອງເປັນຫ່ວງເດີ ເພິ່ນກໍເກັບຄືເກົ່າ. ຫຼັງຈາກແລ້ວພິທີກໍເກັບທຳຄວາມສະອາດ. ບາງຄົນຊິວ່າ ເອົາ ຮັດຄືເຮັດຫົກແທ້ນະ ບໍ່ແມ່ນເດີ ເປັນປະເພນີ. ຕອນນີ້ຖ້າໃສ່